ຕອນນີ້ເຮົາກໍໄປ ຊິຍ່າງເຂົ້າໄປໃນບຸນພະບາດເນາະ ຫາເລາະ. ຄືວ່າມື້ນີ້ໄດ້ມາແຕ່ເວັນ ຕັ້ງໃຈວ່າມາແຕ່ເວັນເລີຍ ຕອນຄ່ຳກໍຊິມາອີກເທື່ອໜຶ່ງ. ດຽວຊິພາໄປເລາະເນາະ ບໍ່ໄດ້ມາເລາະຫຼາຍປີເລີຍເນາະ. ວັດພະບາດນາດູ. ຕອນນີ້ພາເຂົາໄປເລາະເບິ່ງທາງໃນເນາະ. ທີ່ຈິງເຮົາກະຫຼາຍປີແລ້ວບໍ່ໄດ້ມາ ເຮົາກະຊິໄດ້ມາ ແຕ່ວ່າບໍ່ເຄີຍໄປເບິ່ງຮອຍພະບາດຈັກເທື່ອໄດ໋ນະ. ດຽວແຖວນີ້ເຮົາຊິພາໄປເບິ່ງຮອຍພະບາດເນາະ. ພາໄປເບິ່ງຮອຍພະບາດເນາະ. ຍາມກາງຄືນຄົນຊິຫຼາຍ ຍາມກາງຄືນຍ່າງຢູ່ບໍ່ຢາກໄດ້ເດ້ຍາມກາງຄືນ. ແຕ່ວ່າມາແລງເຮົາຊິມາໃໝ່ເນາະ. ອັນນີ້ມາເລາະເບິ່ງກ່ອນ. ປົກກະຕິບໍ່ເຄີຍເລາະຍາມກາງເວັນຈັກເທື່ອເດ້ ຄັ້ງແລກທີ່ໄດ້ມາເລາະກາງເວັນ. ຊິພາໄປເບິ່ງຮອຍພະບາດເນາະ ບໍ່ເຄີຍເຂົ້າເບິ່ງຈັກເທື່ອ. ແລເດີ ແລເດີ ເສື້ອກິລາໂຕໜຶ່ງ 15,000 ສົ້ງກິລາໂຕໜຶ່ງ 15,000 ສະລິດສາມໂຕ 25,000 ເສື້ອຊ້ອນໂຕໜຶ່ງ 35,000 ສົ້ງບຸກເຊີຜູ້ຊາຍໂຕໜຶ່ງ 20,000. ດຽວຊິໄປເບິ່ງບ່ອນຄົວເນາະ ຍາມກາງຄືນນີ້ຍ່າງບໍ່ຢາກໄດ້ປານໃດ. ສົ້ງບຸກເຊີຜູ້ຊາຍໂຕໜຶ່ງ 20,000. ນີ້ວາງຄົວ ວາງຄົວນີ້ຍາມກາງຄືນນີ້ງາມນະ ເປີດໄຟ. ຂໍອະນຸຍາດອ່ານກັນທີສອງກ່ອນນະ. ຖ່າຍຮູບຍາມກາງຄືນນີ້ງາມນະ. ກັນທີສອງ ຫິມະພານພັນຄຳ ຕອນພະເອກທີ່ຫ່າງຈາກນະຄອນຫຼວງ ບ່ອນຖ່າຍຮູບ ມີພາບຕັດຕໍ່ ສິນສົມໄຊຜູ້ເປັນພໍ່ ຊື່ຄຳໄລ ໄຂດີ ສາວ ຍາມກາງຄືນມາຖ່າຍຮູບ ງາມ ວິວງາມ ໃນຄົວນີ້. ຕົກມາໃນລະຫວ່າງນີ້ ເລີດພາມະຫາຄຸນ ຄອບສະຕຣີຍິງນ້ອງຕາປັນວິທິກາ ຂອງທີ່ເສຍໄປແລ້ວ ກໍເຫັນຄືນໄດ້ຕື່ມຂະໜາດເດີ ດີໃນບັດສຸດທ້າຍມາຄືເກົ່າ. ໄດ້ພໍເຖົ້າກໍເອົາອີກ ເຖົ້າກັນມີຄົນມີມັກຫຼາຍເນາະ. ບາງເວັນໂຄດແດດເລີຍ. ແບ່ງກັນບໍ່ມີໄດ້ ຄືຈັ່ງຄວາມເຈັບຄວາມໄຂ້ ຜູ້ໃດເປັນຜູ້ນັ້ນກໍຍາກ ເພິ່ນວ່າເນາະ. ແຕ່ກ່ອນມາຖ່າຍຮູບໃນນີ້ເລີຍ ຍາມກາງຄືນ. ອັນນີ້ມາກາງເວັນ ມາກາງເວັນ. ຜູ້ໃດທຳຜູ້ໃດໄດ້ ບໍ່ແມ່ນແນວຊິປັນແປ. ມັກມາຖ່າຍຮູບໃນນີ້ເນາະ. ເນາະ ກັນນີ້ ຊິພາໄປເບິ່ງບ່ອນ ມົນໝອງແສງເສົ້າ ຖ້າຫາກເຈົ້າທຳແຕ່ຄວາມດີ ມັນ ບ່ອນທີ່ເພິ່ນເຊັກອິນເນາະ ບ່ອນຖ່າຍຮູບ. ແຕ່ກໍພາໄປເບິ່ງ ພະຍາຍາມເນາະ. ເອົ້າ ບໍ່ໄດ້ນີ້ ລົດນ້ຳມັນເບິດແລ້ວ. ປ່ຽນຈາກກັນທີສອງ ກັນທີຫົກກໍມາຖືກັນທີສອງອີກຄືເກົ່າ ລັກສະນະເຮົາເນາະ. ກໍບໍ່ເປັນຫຍັງເນາະເດີ ກໍມັນ ມາແລງມາຖ່າຍຮູບ ຕາມທຳບຸນຄືເພິ່ນວ່າແຫຼະເນາະ. ນີ້ເປັນບ່ອນເຊັກອິນ ແຕ່ ຖາມວ່າຫາກະມາບໍ່ບຸນນີ້ ຄືມາຫຼາຍມື້ແລ້ວ ຫາກະມາຮອດ ກະໄປເຮັດຫຍັງແດ່ລະບໍ່? ຮອຍພະບາດໄດ້ຢູ່ໃສເນາະ ເຮົາບໍ່ເຄີຍເບິ່ງຈັກເທື່ອ. ບູຊາເອົາໄປທູບທຽນ ໄປກາບຖວາຍຮອຍພະເຈົ້າໃຫຍ່ ແລ້ວກໍມາຕັກບາດ. ຂໍຖາມແດ່ບໍ່ ຮອຍພະບາດຢູ່ທາງໃດ? ເທົ່ານີ້ບໍ່? ຂອບໃຈເດີ. ເຮົາກໍບໍ່ເຄີຍເຂົ້າຈັກເທື່ອເນາະ. ຈະພາເຂົາໄປບູຊາຮອຍພະບາດ.